ການວິເຄາະ One Way ANOVA ໃນໂປຣແກຣມ SPSS ຄືການປຽບທຽບຄ່າສະເລ່ຍຂອງຕົວແປທີ່ມີຫຼາຍກວ່າສອງກຸ່ມຕົວຢ່າງ ຫຼື ມີສາມກຸ່ມຕົວຢ່າງຂຶ້ນໄປ, ເຊັ່ນ ປະເພດປີ້ຍົນຜູ້ໂດຍສານ ມີຢູ່ສາມກຸ່ມຕົວຢ່າງ, ຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ ມີຄ່າສະເລ່ຍລະດັບຄວາມເພິ່ງພໍໃຈໃນການບໍລິການຂອງສາຍການບິນທີ່ແຕກຕ່າງກັນ. ໂດຍເຮົາຕັ້ງສົມມຸດຖານ, ສົມມຸດຖານສູນ ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນການບໍລິການຂອງສາຍການບິນລະຫວ່າງຜູ້ໂດຍສານຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ. ສົມມຸດຖານໜຶ່ງ ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນການບໍລິການຂອງສາຍການບິນລະຫວ່າງຜູ້ໂດຍສານຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ. ໄປເບິ່ງການວິເຄາະໃນ SPSS Analyze Compare Mean One Way ANOVA Dependent List ເຮົາຕ້ອງການປຽບທຽບລະດັບຄວາມເພິ່ງພໍໃຈ. ສ່ວນຂອງ Factor ເຮົາເລືອກປະເພດປີ້ຍົນຜູ້ໂດຍສານ. Contrast ນີ້ບໍ່ໄດ້ໃຊ້. Post Hoc ເນາະ ເລືອກ LSD ຫຼື Tukey ເນາະ. Continue Option Descriptive ໂອເຄ ເຮົາກໍຈະໄດ້ຜົນວິເຄາະຕາລາງ Descriptive ບອກຈຳນວນປະເພດປີ້ຍົນ ແລ້ວກໍຄ່າສະເລ່ຍຂອງລະດັບຄວາມເພິ່ງພໍໃຈ ແລະ ຄ່າຜັນແປມາດຖານ. ເຮົາມາເບິ່ງທີ່ຕາຕະລາງ ANOVA ກໍຈະມີຄ່າ Sum Square ຄ່າ DF ແລ້ວກໍຄ່າ Sig. ຖ້າຜົນວິເຄາະ ANOVA ເຮົາມັນມີຄວາມແຕກຕ່າງ ຫຼື Significant ເຮົາກໍຕ້ອງໄດ້ນຳສະເໜີຕາຕະລາງ Post Hoc ຕົວນີ້ໃນບົດລາຍງານຂອງເຮົານຳ. ມາເບິ່ງການດຶງຂໍ້ມູນຜົນວິເຄາະ ANOVA ໃນ SPSS ມາໃສ່ໃນບົດລາຍງານ. ເຮົາແນ່ນອນເນາະ ປະເພດປີ້ຍົນ ເຮົາກໍຕ້ອງມາໃສ່ເນາະ ແປເປັນພາສາລາວ. ຈຳນວນຄ່າສະເລ່ຍ ແລະ ຄ່າຜັນປ່ຽນມາດຖານມາໃສ່. ໃນຕາຕະລາງ ANOVA ເຮົາເອົາຄ່າ DF ໄປເນາະ ຄ່າ F ມາໃສ່ເນາະ ແລ້ວກໍຄ່າ P value ເນາະ ຄ່າຄວາມແຕກຕ່າງມາໃສ່. ຕໍ່ໄປມາເບິ່ງຕົວຢ່າງການຂຽນອະທິບາຍຜົນວິເຄາະ One Way ANOVA ໃນສົມມຸດຖານ ປຽບທຽບຄວາມເພິ່ງພໍໃຈໂດຍລວມຂອງຜູ້ໂດຍສານຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ ຕໍ່ບໍລິການຂອງສາຍການບິນ. ສົມມຸດຖານສູນ ບໍ່ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນການບໍລິການຂອງສາຍການບິນລະຫວ່າງຜູ້ໂດຍສານຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ. ສົມມຸດຖານໜຶ່ງ ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນບໍລິການຂອງສາຍການບິນລະຫວ່າງຜູ້ໂດຍສານຊັ້ນທຸລະກິດ, ຊັ້ນປະຢັດ ແລະ ຊັ້ນປະຢັດພລັສ. ຕາລາງດ້ານເທິງສະແດງຜົນການວິເຄາະ One Way ANOVA ຊີ້ໃຫ້ເຫັນວ່າ ຜູ້ໂດຍສານທີ່ໃຊ້ບໍລິການປະເພດປີ້ຍົນຕ່າງກັນ ມີລະດັບຄວາມເພິ່ງພໍໃຈຕໍ່ການບໍລິການຂອງສາຍການບິນທີ່ແຕກຕ່າງກັນຢ່າງມີຄວາມສຳຄັນທາງສະຖິຕິທີ່ລະດັບຄວາມເຊື່ອໝັ້ນ 95% ຄືປະເພດປີ້ຍົນຊັ້ນທຸລະກິດມີລະດັບຄວາມເພິ່ງພໍໃຈສູງກວ່າກຸ່ມອື່ນ. ກໍໃສ່ຄ່າສະເລ່ຍ ແລະ ຄ່າຜັນປ່ຽນໃນວົງເລັບ. ຊັ້ນປະຢັດ ໃສ່ຄ່າສະເລ່ຍ ແລະ ຄ່າຜັນປ່ຽນໃນວົງເລັບ ແລະ ຊັ້ນປະຢັດພລັສ ມີລະດັບຄວາມເພິ່ງພໍໃຈຕ່ຳກວ່າກຸ່ມອື່ນ ໃສ່ຄ່າສະເລ່ຍ ແລະ ຄ່າຜັນປ່ຽນໃນວົງເລັບ ເຊິ່ງມີຄ່າ P value ເທົ່າກັບ ຫຼື ນ້ອຍກວ່າ 0.000 ຖືວ່າມີຄວາມແຕກຕ່າງ. ເນື່ອງຈາກການວິເຄາະ ANOVA ຂອງເຮົາມັນມີຄວາມແຕກຕ່າງເນາະ, ແຕ່ໃນນີ້ມັນບໍ່ໄດ້ບອກວ່າປະເພດປີ້ຍົນທັງສາມກຸ່ມນີ້ ຕົວໃດທີ່ມັນແຕກຕ່າງກັນ. ເພາະສະນັ້ນເຮົາຕ້ອງໄດ້ນຳສະເໜີຕາຕະລາງ Post Hoc. ການດຶງຂໍ້ມູນຈາກຕາຕະລາງ Post Hoc ເນາະ, ເຮົາຈະເອົາຄ່າ Mean Difference ຄວາມແຕກຕ່າງຄ່າສະເລ່ຍເນາະ ແລ້ວກໍ P value ຕົວນີ້ເນາະ Significant ຕົວນີ້ ຄ່າ P value. ການປຽບທຽບເນາະ ກຸ່ມເນາະ ຊັ້ນປະຢັດ ແລະ ຊັ້ນທຸລະກິດ. ຕົວນີ້ເຮົາຈະເລືອກເອົາຄ່າລົບ, ຄັນຖ້າເຮົາເລືອກເອົາເປັນຄ່າບວກເນາະ, ຕົວອື່ນກໍຕ້ອງເລືອກເປັນຄ່າບວກຄືກັນໝົດ. ຊັ້ນປະຢັດ ແລະ ຊັ້ນທຸລະກິດເນາະ, ແລ້ວມາເບິ່ງຄ່າຄວາມແຕກຕ່າງ P value ຖືວ່າມີຄວາມແຕກຕ່າງເນາະ, ເຮົາກໍເອົາມາໃສ່. ຊັ້ນປະຢັດພລັສ ແລະ ຊັ້ນທຸລະກິດມີຄວາມແຕກຕ່າງ ແລະ ຄ່າ Mean Difference ເຮົາກໍເອົາມາໃສ່. Eco Plus ຊັ້ນປະຢັດພລັສກັບຊັ້ນປະຢັດເນາະ, ເຮົາກໍມາເບິ່ງຄ່າ Mean Difference ແລ້ວກໍຄ່າຄວາມແຕກຕ່າງເນາະ. ຕໍ່ໄປມາເບິ່ງການຂຽນອະທິບາຍຜົນຕາຕະລາງ Post Hoc. ຕໍ່ຕາລາງດ້ານເທິງສະແດງຜົນ Tukey Post Hoc ຖ້າວ່າເຮົາເລືອກເປັນ LSD ຕົວນີ້ກໍຕ້ອງປ່ຽນເປັນ LSD ຕົວນີ້ກໍຕ້ອງປ່ຽນເປັນ LSD ຄືກັນ. ຕໍ່ຕາລາງດ້ານເທິງສະແດງຜົນ Tukey Post Hoc ທີ່ຊີ້ໃຫ້ເຫັນຄວາມແຕກຕ່າງຂອງປະເພດປີ້ຍົນ. ຊັ້ນທຸລະກິດມີລະດັບຄວາມເພິ່ງພໍໃຈຂອງຜູ້ໂດຍສານທີ່ແຕກຕ່າງກັນກັບປະເພດປີ້ຍົນຊັ້ນປະຢັດທີ່ລະດັບຄວາມເຊື່ອໝັ້ນ 99% ໂດຍມີຄ່າ P value 0.000 ແລະ ແຕກຕ່າງກັນກັບຊັ້ນປະຢັດ Plus ທີ່ລະດັບຄວາມເຊື່ອໝັ້ນ 95% ມີຄ່າ P value 0.007. ສ່ວນຊັ້ນປະຢັດ ແລະ ຊັ້ນປະຢັດ Plus ມີລະດັບຄວາມເພິ່ງພໍໃຈທີ່ແຕກຕ່າງກັນທີ່ລະດັບຄວາມເຊື່ອໝັ້ນ 95% ເຊິ່ງມີຄ່າ P value ເທົ່າກັບ 0.017. ສຳລັບການວິເຄາະ One Way ANOVA ຖ້າວ່າຄ່າຜົນວິເຄາະ P value ຕົວນີ້ມັນບໍ່ມີຄວາມແຕກຕ່າງ, ກໍບໍ່ຈຳເປັນຕ້ອງນຳສະເໜີຕໍ່ຕາລາງ Post Hoc.